ສະບາຍດີໝົດທຸກຄົນ, ມື້ນີ້ໄຊເອງກະຊິພາໄປຫາຢູ່ຫາກິນຕາມທຳມະຊາດຄືເກົ່າ, ໄປຫາເລາະໃສ່ກັບດັກໜູຕາມທົ່ງໄຮ່ທົ່ງນາ. ມື້ນີ້ກະໄປກັບໝູ່ ແລ້ວກະຫຼານສາມຄົນ. ຕອນນີ້ກະມາຮອດບ່ອນທີ່ເຮົາຈະໃສ່ກັບແລ້ວເນາະ, ແລ້ວກະມາເລາະຫາຕາມທີ່ມີໂຕໜູແທະກິນສາລີ. ບ່ອນທີ່ໜູເຂົາເລາະຫາກິນ. ຫຼັງຈາກທີ່ເຮົາໃສ່ກັບເສັດແລ້ວ, ຕໍ່ມາເຮົາກະຊິໄດ້ໄປຢາມກັບ. ບັນຍາກາດຕອນເຊົ້າກະຄ່ອນຂ້າງທີ່ຈະດີ. ຈຸດທີ່ເຮົາໃສ່ກໍຈະເປັນທົ່ງໄຮ່ທົ່ງນາເນາະ, ແລ້ວກະຫ່າງຈາກບ້ານໄປ. ບັນຍາກາດຕອນເຊົ້າກໍຖືວ່າດີຫຼາຍ. ມາຢາມຫຼັງແລກກະແຫກໝານໄປເລີຍ. ກະໄດ້ໜຶ່ງແຕ້ມໄປແລ້ວ, ແລ້ວກະມາເບິ່ງແຕ້ມທີສອງ. ແຕ້ມທີສອງຈະໃສ່ຢູ່ຕາມພຸ່ມໄມ້. ກະມາເບິ່ງແຕ້ມທີສາມ. ແຕ້ມທີສາມເຮົາກະໃສ່ຢູ່ບ່ອນທີ່ມັນກິນສາລີ. ຈາກນັ້ນເຮົາກໍມາເບິ່ງແຕ້ມທີສີ່ເນາະ, ແຕ້ມທີສີ່ໂຕນີ້ກະ ແຕ້ມທີສີ່ກໍຄ່ອນຂ້າງທີ່ຈະໃຫຍ່ເນາະ, ໂຕນີ້ກະຈະເປັນໂຕຜູ້. ຈາກນັ້ນກະມາເບິ່ງແຕ້ມທີຫ້າ, ແຕ້ມທີຫ້າໂຕນີ້ກະໂຕໃຫຍ່ຄືກັນ, ໂຕນີ້ກະໃຫຍ່ພໍໆກັບແຕ້ມທີສີ່. ຈາກນັ້ນກະມາເບິ່ງແຕ້ມທີຫົກເນາະ, ແຕ້ມທີຫົກໂຕນີ້ກະເປັນໂຕທີ່ບໍ່ໃຫຍ່ປານໃດເນາະ. ຈາກນັ້ນເຮົາກະມາສະຫຼຸບຜົນງານ. ສຳລັບຜົນງານມື້ນີ້ກະໄດ້ບໍ່ຫຼາຍ, ໄດ້ຢູ່ປະມານ 10 ກວ່າແຕ້ມ. ຫຼັງຈາກນັ້ນເຮົາກະມາເບິ່ງພາບບັນຍາກາດຕອນເຊົ້າເນາະ. ຟ້າປັ້ນອິນແຕ່ງ ງາມທຸກແຫ່ງ ດິນແດນແສນຊຸ່ມ ພູຜາພືດພັນຊື່ນຊຸ່ມ ໃຕ້ກ້ອນກຸ່ມເຟືອນ້ອຍລອຍໄຫຼ ທົ່ງທາມອຸດົມ ອ່າງນ້ຳຈິມ ທະລາເຢັນໃສ ປູປາລ່ອງລອຍຫຼິ້ນ.